ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການລົມກັນວັນອາທິດ, ຊຶ່ງມື້ນີ້ຂ້າພະເຈົ້າ ດົງໄພແກ້ວ ມິທິຍາພອນ ເປັນພິທີກອນດຳເນີນລາຍການ. ທ່ານຜູ້ຊົມ, ເມື່ອເວົ້າເຖິງປະເທດເຮົາ ກໍແມ່ນລາວເປັນປະເທດໜຶ່ງທີ່ໜ້າທ່ອງທ່ຽວທີ່ສຸດ ແລະ ປີນີ້ກໍເປັນປີ 2018 ຊຶ່ງລາວເຮົາກໍໄດ້ມີການກະກຽມ ບໍ່ວ່າຢູ່ຕ່າງແຂວງ ນະຄອນຫຼວງວຽງຈັນ ເລື່ອງສະຖານທີ່ທ່ອງທ່ຽວ ແຫຼ່ງທ່ອງທ່ຽວຕ່າງໆ. ດັ່ງນັ້ນ ໃນມື້ນີ້ຂ້າພະເຈົ້າໄດ້ມາຢູ່ກັບນາເດຍຟາມ ຊຶ່ງມີທາງທ່ານເຈົ້າຂອງຟາມຂອງພວກເຮົາ ຊື່ທ່ານຄຳພັດ ບຸລົມ ແລະ ທ່ານນາງພອນທິບ ບົວລົມເນາະ. ສະບາຍດີທ່ານ. ໂດຍ ສະບາຍດີເຈົ້າ. ກ່ອນອື່ນກໍຕ້ອງຂໍຂອບໃຈນຳທ່ານທີ່ສະຫຼະເວລາມາສົນທະນາກັບລາຍການຂອງພວກເຮົາ. ຢາກຮູ້ວ່ານາເດຍຟາມນີ້ ທີ່ໄປທີ່ມາເປັນແນວໃດ ແລະ ເປັນຫຍັງຈຶ່ງໃສ່ນາເດຍຟາມ? ເຈົ້າ. ໂດຍ. ໂຕນີ້ກະເປັນຄວາມມັກຮັກຂອງເຈົ້າຂອງທີ່ວ່າມັກລ້ຽງສັດເນາະ. ເຈົ້າ. ມັກລ້ຽງສັດ ແລ້ວກະມັກເລື່ອງກະເສດ. ແຕ່ຄວາມຈິງບໍ່ໄດ້ຮຽນຈົບສາຍກະເສດມາ. ເຈົ້າ. ແລ້ວບໍ່ໄດ້ຮຽນຈົບກະສິກຳ ບໍ່ຮູ້ເລື່ອງນີ້ພໍເທົ່າໃດເນາະ. ເກີດເປັນລູກຊາວນາຢູ່ ແຕ່ວ່າບໍ່ຄ່ອຍໄດ້ເຮັດນະ. ແຕ່ຄວາມຈິງກະມັກປູກຕົ້ນໄມ້ບໍ ມັກລ້ຽງສັດນະ. ແລະ ອີກອັນໜຶ່ງ ຮູ້ສຶກວ່າຢູ່ບ້ານເຮົານີ້ ແຫຼ່ງທ່ອງທ່ຽວກະສ່ວນຫຼາຍກະເພິ່ງແຫຼ່ງທ່ອງທ່ຽວທຳມະຊາດ ຫຼືວ່າແຫຼ່ງທ່ອງທ່ຽວແບບ ວັດທະນະທຳ ວັດທະນະທຳທີ່ວ່າມີກ່ອນເນາະ. ຫຼັງໆນີ້ກະມີນັກທຸລະກິດຫຼາຍທ່ານທີ່ວ່າສ້າງແຫຼ່ງທ່ອງທ່ຽວຂຶ້ນມາ ທາງດ້ານກະສິກຳນີ້ ທາງດ້ານກະສິກຳ ແລະ ທາງດ້ານວັດທະນະທຳຂຶ້ນມາຕື່ມເນາະ. ເຊິ່ງໃນນັ້ນແມ່ນພວກເຮົາກະມີຄວາມສົນໃຈໃນການປະກອບສ່ວນສ້າງໃຫ້ມີການຂະບວນການໃນການທ່ອງທ່ຽວຢູ່ລາວເຮົາໃຫ້ມີຄວາມຄຶກຄື້ນ ແລະກະໃບໜ້າໃບຕາ ເວລາແຂກຕ່າງປະເທດມາບ້ານເຮົາກະມີໂຕເລືອກໃນການທ່ອງທ່ຽວຫຼາຍຂຶ້ນ. ເຈົ້າ. ເຈົ້າ. ແລ້ວນາເດຍຟາມນີ້ ຄວາມໝາຍມັນວ່າແນວໃດ? ເອົາຊື່ນາເດຍນີ້. ເຈົ້າ. ໂດຍ. ນາເດຍນີ້ມັນເກີດມາຈາກຄວາມໝາຍນີ້ ສວນເຮົາຫັ້ນ ສັດນຳໂຊກເຮົາແທ້ໆ ເຮົາມີຫຼາຍປະເພດເນາະ. ເຈົ້າ. ແຕ່ວ່າສັດນຳໂຊກແທ້ໆແມ່ນໂຕກວາງ. ໂຕກວາງ. ເຈົ້າ. ເນາະ ໂຕກວາງເປັນພາສາອັງກິດເຂົາເອີ້ນເດຍເນາະ. ເດຍ. ເຈົ້າ. ແຕ່ວ່າສ່ວນຫຼາຍນານີ້ ນານັ້ນມາຈາກບ້ານນາຄູນ. ເຈົ້າ. ເນາະ. ຄັນຊິແປເປັນບ້ານເຮົາກໍຄືສວນກວາງບ້ານນາຄູນ. ເຈົ້າ. ເນາະ ແຕ່ເປັນໃຫ້ມັນທັນສະໄໝໜ້ອຍໜຶ່ງ ເພື່ອໃຫ້ຝຣັ່ງມາກໍໃຫ້ເຂົາເຈົ້າເວົ້າງ່າຍ. ເຈົ້າ. ເຮົາກໍເລີຍເວົ້າວ່ານາເດຍຟາມ. ເປັນສັບປະສົມເນາະ. ສັບ. ມາຮອດນີ້ກໍວ່ານານີ້ເຂດນາຄູນ. ເຈົ້າ. ອະທິບາຍເບິ່ງດູວ່ານາເດຍຟາມຂອງທ່ານນີ້ມັນຢູ່ຈຸດໃດແທ້? ອໍ ແລ້ວທາງເຂົ້າໄປມາທາງໃດ ໄດ້ຈັກບ່ອນຈຶ່ງມາຮອດນາເດຍນີ້? ເຈົ້າ. ນາເດຍນີ້ກໍງ່າຍໆ ນາເດຍຟາມນີ້ມາໄດ້ສອງເສັ້ນທາງ. ເຈົ້າ. ເສັ້ນທາງໜຶ່ງເຮົາຊິມາຈາກທ່າງ່ອນເນາະ ຈາກທ່າງ່ອນ ຈາກຂົວທ່າງ່ອນມານີ້ກໍປະມານພຽງແຕ່ 4 ຫຼັກ. ທາງຕັດອອກມາທາງ ທາງນາຄູນ. ເຈົ້າ. ທາງນາຊາຍທອງ ເປັນທາງຕັດໃໝ່ເນາະ. ເຈົ້າ. ລະຫວ່າງແຍກອັນທ່າງ່ອນມາຫາ ເຈົ້າ ນາຊາຍທອງເນາະ. ແຍກ. ນັບມາກິໂລແມັດທີ 4 ຈະເຫັນປ້າຍນາເດຍຟາມເຂົ້າມາ. ເຈົ້າ. ເຈົ້າ. ຫຼືວ່າທາງດ້ານໜຶ່ງ ທາງ 13 ເໜືອ. ທາງ 13 ເໜືອແມ່ນເຮົາຈະມາທາງ ໄດ້ເຂົ້າມາທາງບ້ານນາຄູນເລີຍ. ເຈົ້າ. ກາຍບ້ານນາຄູນໄປປະມານ 3 ຫຼັກ ກໍຖືວ່າບໍ່ຍາກ. ຖາມເຂົາເຈົ້າວ່າ ອັນນາຄູນຢູ່ໃສເນາະ ຫຼືວ່າວັດປ່ານາຄູນນ້ອຍຢູ່ໃສ. ມາຮອດແຖວນັ້ນກໍຖາມວ່າ ນາເດຍຟາມ ຫຼືວ່າສວນສັດເປີດໃໝ່ຢູ່ໃສ. ເຈົ້າ. ປະຊາຊົນກໍຈະຄຸ້ນເຄີຍດີຢູ່. ເຈົ້າ. ເຈົ້າ. ຕໍ່ໄປອາດຈະມີປ້າຍມີຫຍັງເນາະ. ດຽວນີ້ ເຈົ້າ. ເວົ້າແທ້ນີ້ ຫາກໍໄດ້ຍິນນາເດຍຟາມນີ້ມາ ເລີ່ມມາໄດ້ດົນປານໃດລະ? ເຈົ້າ. ໂອ້ ເຈົ້າ ທາງນາເດຍຟາມຂອງພວກເຮົາເນາະ ກະເປີດ ຫາກໍເປີດມາຫວ່າງວັນຊາດນີ້ ກໍຄືວັນຊາດທີ 2 ທັນວາ. ໂອ້ ເຈົ້າ. ເຈົ້າ. ກະເປີດເພື່ອຕ້ອນຮັບວັນຊາດແດ່ເຈົ້າ. ເຈົ້າ. ກໍເລີຍເລືອກເປັນວັນຊາດທີ 2 ທັນວາມານີ້ ກໍຫາກໍໄດ້ຫວ່າງເດືອນກວ່າໆ ເຈົ້າ. ໂອ້ ຫາກໍເລີ່ມເປີດ. ເນື້ອທີ່ຕາມເຮົາເຫັນນີ້ກໍກວ້າງຂວາງ ມີຫຼາຍໜ້ອຍປານໃດ ແລ້ວເຮົາແບ່ງເປັນ ຈັກໂຊນທີ່ວ່າເຮົາສາມາດເຂົ້າໄປເບິ່ງໄປຊົມ? ໂດຍ. ເຈົ້າ ທັງໝົດເນື້ອທີ່ທີ່ເຮົາພັດທະນານີ້ 15 ເຮັກຕາ. ເລີ່ມຕົ້ນເນາະ ອັນນີ້. ເຈົ້າ ເລີ່ມຕົ້ນ 15 ເຮັກຕາ ແລະ ສ່ວນທີ່ເປັນທ່ອງທ່ຽວປັດຈຸບັນທີ່ເຮົາເປີດແທ້ໆ ມີ 5 ເຮັກຕາ. ເຈົ້າ. 5 ເຮັກຕານີ້ເຮົາຈະແບ່ງເປັນໂຊນ ເປັນເຂດ ເຂດລ້ຽງສັດເນາະ. ເຈົ້າ. ເຂດລ້ຽງສັດກໍຈະມີສັດຫຼາຍປະເພດ. ເຈົ້າ. ເຈົ້າ. ແລ້ວກໍຈະມີເຂດສວນອາຫານ. ເຈົ້າ. ຈະມີຕູບ ຫຼືວ່າຈະເປັນຫ້ອງອາຫານລວມ ບາງຄົນຢາກນັ່ງຕູບ ບາງຄົນຢາກນັ່ງອາຫານລວມເນາະ. ເຈົ້າ. ຈະມີເຂດເດັກນ້ອຍຫຼິ້ນ. ເຈົ້າ. ເຈົ້າ. ແລ້ວກໍຈະມີເຂດວັດທະນະທຳເນາະ ພິພິທະພັນ ຈະມີພິພິທະພັນວັດທະນະທຳລາວເຮົາ ກ່ຽວກັບໂຊເຄື່ອງໃຊ້ເຄື່ອງສອຍຄອບຄົວເນາະ ຈະມີແບບບ່ອນໂຮງຕ່ຳຫູກເນາະ ບ່ອນຕ່ຳຫູກ ເດັກນ້ອຍ ຫຼືວ່າຄົນສະໄໝໃໝ່ບໍ່ເຄີຍເຫັນກີ່ຕ່ຳຫູກ ຫຼືຈະມາສຳຜັດໄດ້. ເຈົ້າ. ແລ້ວກໍມີໂຮງຕຳເຂົ້າ ໂຮງຕຳເຂົ້າທີ່ວ່າຄົກມອງຕຳເຂົ້າໂດຍຕີນໂດຍມືປະຊາຊົນເຮົາເຮັດມາແຕ່ກ່ອນຫັ້ນເນາະ. ເຈົ້າ. ຈະວາງສະແດງເລື່ອງເຄື່ອງໃຊ້ເຄື່ອງສອຍຊາວນາ ໄຖຄາດອີ່ຫຍັງຕ່າງໆ ແມ້ແຕ່ເຄື່ອງບູຮານອາຍຸເປັນ 100 ກວ່າປີກໍມີເນາະ. ເຈົ້າ. ເຮົາຈະມີພິພິທະພັນທະຫານ ເຊິ່ງໃນນັ້ນພິພິທະພັນທະຫານເຮົານີ້ກໍຈະມີເຄື່ອງສະສົມທີ່ໂຊໃຫ້ເຫັນພວກລະເບີດບໍ ອາວຸດສົງຄາມຈຳນວນໜຶ່ງ. ເຈົ້າ. ເສື້ອຜ້າຈຳນວນໜຶ່ງ ໃຫ້ນ້ອງນຸ່ງລູກຫຼານໄດ້ມາສຶກສາປະຫວັດສາດເນາະ. ເຈົ້າ. ນອກຈາກນັ້ນເຮົາຈະແບ່ງເປັນໂຊນຕົວໜຶ່ງແມ່ນສະໂມສອນ. ເຈົ້າ. ເປັນບ່ອນຈັດສຳມະນາປະຊຸມໃຫ້ນ້ອງເຍົາວະຊົນ ຢາກມາທັດສະນະສຶກສາ ມາສຳມະນາແບບໝົດໂຮງຮຽນກໍໄດ້ ບັນຈຸໄດ້ເກືອບ 300 ຄົນເນາະ. ເຈົ້າ. ເຈົ້າ. ບາງໂຊນກໍທ່ານໄດ້ອະທິບາຍລະອຽດພໍສົມຄວນໄປແລ້ວ. ເຈົ້າ. ແຕ່ວ່າຢາກຮູ້ວ່າໂຊນສັດນີ້ຊິເປັນຈຸດຂາຍໜຶ່ງນີ້ ດຽວນີ້ນີ້ມາເຖິງປັດຈຸບັນນີ້ເຮົາມີສັດຈຳນວນຫຼາກຫຼາຍປານໃດລະ? ເຈົ້າ. ສັດນີ້ຄ່ອນຂ້າງຫຼາກຫຼາຍເນາະ. ເຈົ້າ. ເຮົາມີຢູ່ໃນຫັ້ນນົກກະຈອກເທດເນາະ ນົກກະຈອກເທດກະໃຫຍ່ສົມຄວນ ເປັນບ່າວເປັນສາວລະ. ເຈົ້າ. ແລ້ວມີກວາງ. ເຈົ້າ. ກວາງນີ້ກະມີຢູ່ປະມານເກືອບ 30 ໂຕນະ. ແລ້ວມີແຂ້ ແຂ້ນ້ຳຈືດເນາະ. ແຂ້ນ້ຳຈືດນີ້ ແຂ້ນ້ຳຈືດກະບາງໂຕກະພ້ອມຈະໄຂ່ແລ້ວເນາະ. ຈະມີມ້າ ຈະມີມ້າຕ່າງປະເທດ ມ້າເຕ້ຍ ມ້າແຄະເນາະ. ແລ້ວກະມີມ້າພື້ນເມືອງເຮົາໃຫ້ເດັກນ້ອຍ ຫຼືວ່ານັກທ່ອງທ່ຽວໄດ້ສັງເກດວ່າມ້າແຄະເປັນແນວໃດ ມ້າບ້ານເຮົາເປັນແນວໃດ. ເຈົ້າ. ແລ້ວມີກະຕ່າຍ ກະຕ່າຍນີ້ກະມີຫຼາຍ ເຖິງເດັກນ້ອຍກະເຂົ້າມາອຸ້ມກະຕ່າຍນຳ ຫຼືວ່າພໍ່ແມ່ຈະໃຊ້ເວລາສອນລູກໃນການຮັກສັດ ຫຼືວ່າຮຽນລ້ຽງກະຕ່າຍເນາະ. ຈະມີໄກ່ ໄກ່ປະເພດຕ່າງໆ ໄກ່ພັນ ໄກ່ແຈ້ ໄກ່ຕອກ ໄກ່ຫຍັງກະມີຫຼາຍ. ມີໝູປ່າເນາະ ມີເຕົ່າ ມີນົກຍູງ ນົກເປັດນ້ຳ ມີລີງ ລີງກໍມີຫຼາຍປະເພດສົມຄວນ. ເຈົ້າ. ມີເຫງັນ ມີເໝັ້ນ. ເຈົ້າ. ເຈົ້າ. ພວກນີ້ສັດປ່ານີ້ແມ່ນພວກເຮົາຢາກເອົາມາອະນຸລັກເນາະ ເພາະວ່າຫຼາຍຄົນນີ້ບໍ່ຢາກໄດ້ເຫັນຕາມທຳມະຊາດແລ້ວນະ. ເຈົ້າ. ກໍເຮົາອະນຸລັກໄວ້ຢູ່ນີ້ ກໍຫວັງວ່າຖ້າມັນແຜ່ພັນ ກໍເຮົາກໍຈະສາມາດແບ່ງປັນໃຫ້ພາກສ່ວນອື່ນໄປລ້ຽງນຳໄດ້ເນາະ. ເຈົ້າ. ໂດຍລວມແລ້ວແມ່ນເປົ້າໝາຍຂອງເຮົານີ້ແຫຼະແມ່ນຄ້າຍໆສວນສັດເນາະ. ເຈົ້າ. ແຕ່ວ່າກໍມີສິ່ງອື່ນໆທີ່ປົນກັນໄປ ເພື່ອເຂົ້າມາໃຫ້ມັນມີຫຼາກຫຼາຍໃນການທ່ອງທ່ຽວເນາະ. ເຈົ້າ. ຫຼືວ່ານົກອາດຈະມາພັກອາໄສກໍມີເນາະ. ເຈົ້າ. ຖ້າເຮົາຮັກສາທຳມະຊາດໄດ້ດີ. ເຈົ້າ. ເຈົ້າ. ແມ່ນແຫຼະ. ເຮົາກໍໄດ້ປູກ ຕອນນີ້ເຮົາກໍໄດ້ປູກອັນຕົ້ນໄມ້ບາງຊະນິດທີ່ວ່າມັນຈະຮຽກເອົາຕົວນົກມາ. ຮຽກຕົວນົກ ຄືຕົ້ນໄຮບໍ ເຮົາກໍມີ. ເຈົ້າ. ຕົ້ນໄຮ ຕົ້ນສົ້ມຝາກ. ເຈົ້າ. ເອົາໝາກໄມ້ຕ່າງໆນີ້ ຕອນນີ້ກໍເລີ່ມມີນົກ ແລ້ວກໍມີເຫງັນປ່າກັນມາ. ກາງຄືນຈະມີເຫງັນປ່າມາ ມີຈອນຟອນມາ. ເຈົ້າ. ແຕ່ວ່າຂໍ້ເສຍໜຶ່ງກໍຄືມັນມາກິນກະຕ່າຍເຮົາ. ຕ້ອງໄດ້ລະວັງສັດເຮົາໜ້ອຍໜຶ່ງ. ລະວັງ. ແຕ່ຕົວນັ້ນຈະແມ່ນເປັນສັດທຳມະຊາດທີ່ເຂົາເຈົ້າກໍຈະມາຕາມທຳມະຊາດຂອງເຮົາ ກົກໄມ້ກົກຕອກເຮົານີ້ ເຂົາເຈົ້າກໍຈະເລີ່ມເຂົ້າມາລະ. ເປັນປະເພດສັດ. ແນວໃດເຮົາກໍຍັງເພິ່ງທຳມະຊາດຢູ່ເນາະ ມາອັນປະດັບເຂດນາເດຍຟາມເຮົານີ້ເນາະ. ແລະ ອີກສ່ວນໜຶ່ງທີ່ຂ້າພະເຈົ້າເລາະເບິ່ງນີ້ກໍເຫັນວ່າມີຄວາມຫຼາກຫຼາຍ ທີ່ມີລັກສະນະທ່ານຊອກເຄື່ອງເກົ່າຂອງແກ່ມາວາງສະແດງໄວ້ນີ້ ປະສົມປະສານກັບສະຕາຍຂອງຕ່າງປະເທດອີກເນາະ. ເປັນຫຍັງຈຶ່ງວາງຈຸດຂາຍຄືແນວນີ້ ມີລົດມີຫຍັງນີ້? ເຈົ້າ. ຄືເຮົາຈະຕົບແຕ່ງແບບທັງແບບວັດທະນະທຳລາວເຮົາ ແລະ ແບບວັດທະນະທຳຕ່າງປະເທດ ເຊິ່ງວ່າວັດທະນະທຳລາວເຮົານີ້ກະແມ່ນໃຫ້ແຂກຕ່າງປະເທດໄດ້ຮຽນຮູ້ເນາະ ໃຫ້ຮຽນຮູ້ວັດທະນະທຳລາວເຮົາ ແລະ ນອກຈາກນັ້ນເຮົາຈະມີຕົບແຕ່ງແບບສະຕາຍແບບທາງຕາເວັນຕົກ ເພື່ອໃຫ້ນ້ອງນຸ່ງລູກຫຼານທີ່ບໍ່ມີໂອກາດໄດ້ໄປຕ່າງປະເທດ ກໍມາໄດ້ສຳຜັດຢູ່ນີ້ວ່າ ໂອ້ ສະໄຕແບບຕ່າງປະເທດແບບຊີ້ເນາະ. ເຮືອນຖຽງນາ ເຂົາເອີ້ນວ່າເຮືອນຊາວນາຂອງລາວເຮົາແບບຊີ້ ເຮືອນຊາວນາຂອງຝຣັ່ງມັນເປັນແບບຊີ້ເນາະ. ແລ້ວກະແມ້ແຕ່ເຄື່ອງໃຊ້ເຄື່ອງສອຍບາງອັນ ເຮົາກໍຈະເອົາຂອງຕ່າງປະເທດມາທຽບຢູ່ນີ້ ແລະ ຂອງລາວເຮົາທຽບຢູ່ນີ້. ແມ້ແຕ່ເລື່ອງລົດເກົ່າເນາະ ແມ້ແຕ່ ຫຼືວ່າລໍ້ກວຽນຊີ້ນະ. ເຈົ້າ. ກວຽນນີ້ກໍບໍ່ຢາກມີແລ້ວຢູ່ບ້ານເຮົາຫັ້ນນະ ກໍມີແຕ່ຈຳນວນໜຶ່ງທີ່ຮັກສາໄວ້ຢູ່ໃນຄອບຄົວໜ້ອຍໜຶ່ງ ທີ່ເຫຼືອກໍຂາຍໃຫ້ໄປຕ່າງປະເທດ ເຂົາໄປເຮັດເຟີນີເຈີໝົດແລ້ວ. ເຈົ້າ. ເຈົ້າ. ເມື່ອເວົ້າເຖິງສະຖານທີ່ທ່ອງທ່ຽວ ແນ່ນອນຄົນມາຕ້ອງມີຢູ່ມີກິນ. ເຈົ້າ. ເນາະ. ເຈົ້າ. ຈຸດສຳຄັນໜຶ່ງ ທາງຮ້ານອາຫານເຮົາມີການບໍລິການແບບໃດແດ່? ເຈົ້າ. ທີ່ວ່າມາແລ້ວ ໂອ້ ມັນກໍມີອາຫານຖືກປາກຖືກຄໍຄືແນວໃດແດ່? ກະທາງສວນອາຫານຂອງພວກເຮົາເນາະ ຢູ່ໃນ ເຈົ້າ ສວນນາເດຍກໍຈະມີສວນອາຫານຢູ່ໃນນີ້ ແລ້ວສວນອາຫານຂອງພວກເຮົາກໍຈະເນັ້ນເປັນອາຫານແບບພື້ນບ້ານ. ເຈົ້າ. ແລ້ວໂຕສຳຄັນກໍຄືລາຄາບໍ່ແພງ. ເຮົາຈະເນັ້ນລາຄາບໍ່ແພງ ເຈົ້າ ແຕ່ວ່າເລື່ອງຄຸນນະພາບຖືວ່າຮັບຮອງໄດ້ສຳລັບເລື່ອງຄຸນນະພາບ ແຕ່ວ່າເລື່ອງລາຄານີ້ຖືວ່າບໍ່ແພງ. ເຮົາຈະເນັ້ນເປັນອາຫານແບບພື້ນບ້ານເຮົາ ກໍຄືມີປີ້ງໄກ່ ແລ້ວກໍມີແກງໄກ່ ແບບຕຳບັກຫຸ່ງ ແກງໜໍ່ໄມ້ ປະມານນັ້ນ. ສຳລັບອາຫານເຮົາ ເຮົາຈະບໍ່ເນັ້ນຫຼາກຫຼາຍ ແຕ່ວ່າຈະເນັ້ນເລື່ອງຄຸນນະພາບ ແລະ ເປັນອາຫານພື້ນບ້ານແທ້ໆ ສຳລັບຮ້ານອາຫານຢູ່ໃນສວນຂອງນາເດຍເຮົາ ເຈົ້າ. ໄດ້ຍິນວ່າເຮົາກໍລ້ຽງສັດ ສັດຫຍັງນີ້ ບາງເທື່ອນີ້ເຮົານຳໃຊ້ມາເປັນອາຫານໄດ້ບໍ່? ຢູ່ນີ້ເຮົາກໍບໍລິການບໍ່? ໂອ້. ເຈົ້າ. ເຮົາມີຊີ້ນກວາງ. ນີ້. ເຈົ້າ. ຊີ້ນກວາງນີ້ສຳລັບ ຄືກວາງທີ່ເຮົາລ້ຽງນີ້ ເຮົາກໍລ້ຽງແບບທຳມະຊາດເນາະ. ເຈົ້າ. ລ້ຽງຫຍ້າປົກກະຕິ ແຕ່ພຽງແຕ່ວ່າເຮົາກໍມາໄດ້ຄົວໄວ້ເນາະ ເພື່ອສຳລັບບາງທ່ານທີ່ວ່າຢາກກິນສັດປ່າກໍມາກິນຢູ່ນີ້ໄດ້. ເຈົ້າ. ເຈົ້າ. ແລ້ວກໍສາມາດຊື້ກັບໄປນຳໄດ້. ເຈົ້າ. ຄືສາມາດ ຄືຢູ່ໃນເມນູຂອງຮ້ານອາຫານເຮົາກໍຈະມີເມນູໃຫ້ເປັນຜັດເຜັດຊີ້ນກວາງບໍ. ເຈົ້າ. ເຈົ້າ. ແລ້ວກໍຖ້າຊີ້ນສົດນີ້ກໍສາມາດຊື້ກັບບ້ານໄດ້. ທ່ານຜູ້ຊົມ, ທ່ານຄຳພັດ ແລະ ທ່ານນາງພອນທິບ ເຊິ່ງເປັນເຈົ້າຂອງຟາມນາເດຍນີ້ ເພິ່ນກໍໄດ້ເວົ້າທີ່ວ່າຈຸດປະສົງເພິ່ນມາເຮັດຟາມນີ້ ແລ້ວກະໃນປັດຈຸບັນນີ້ເພິ່ນມີສິ່ງໃຫ້ເຂົ້າມາທ່ອງທ່ຽວທີ່ ແລ້ວກະມີອາຫານການກິນທີ່ສະດວກສະບາຍ ແລະ ໃນໄລຍະເບຣກສອງ ພວກເຮົາຈະມາຖາມເພິ່ນວ່າ ເວລາເຂົ້າມານີ້ ເຮົາຈະມີຄ່າເສຍບໍ່? ບ່ອນຈອດລົດເພິ່ນສະດວກສະບາຍບໍ່? ເຂົ້າມາແລ້ວ ເຮົາຈະມີການບໍລິການຫຍັງຕື່ມແດ່? ນອກຈາກນັ້ນເຮົາຈະຖາມເພິ່ນອີກວ່າ ທິດທາງຕໍ່ໄປ ອັນເພິ່ນຈະນຳສັດອີ່ຫຍັງເຂົ້າມາຕື່ມແດ່ ເພື່ອໃຫ້ມັນມີຫຼາກຫຼາຍກວ່ານີ້. ແລະ ຕອນນີ້ພັກໂຄສະນາຈັກໜ່ອຍກ່ອນ. That's the real highlight. Come experience firsthand. ນະໂອກາດອັນສະຫງ່າລາສີ ແລະ ເປັນສິລິມົງຄຸນນີ້ ຂ້າພະເຈົ້າຂໍປະກາດເປີດປີທ່ອງທ່ຽວລາວ ປີ 2018 ຢ່າງເປັນທາງການ. ຕ້ອນຮັບສູ່ດິນແດນແຫ່ງອັນຍະມະນີແຫ່ງແມ່ນ້ຳຂອງ ຍິນດີຕ້ອນຮັບສູ່ປະເທດລາວ ຄົນລາວມີນ້ຳໃຈຮັກຄວາມປອງດອງ ຍິນດີຕ້ອນຮັບສູ່ດິນແດນທີ່ຍັງຄົງເອົາໄວ້ປະເພນີຮີດຄອງ ແຜ່ນດິນລາວສວຍງາມແທ້ໆ. ປະເທດລາວອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີຮີດຄອງປະເພນີອັນເປັນເອກະລັກຂອງແຕ່ລະຊົນເຜົ່າ, ມີສະຖານທີ່ທ່ອງທ່ຽວທາງປະຫວັດສາດອັນເກົ່າແກ່ ແລະ ສະຖານທີ່ທ່ອງທ່ຽວທາງທຳມະຊາດທີ່ອຸດົມສົມບູນ. ທ່ອງທ່ຽວເມືອງລາວມ່ວນຊື່ນສຸກໃຈ, ສະດວກປອດໄພ, ໃສ່ໃຈສິ່ງແວດລ້ອມ. ຍິນດີຕ້ອນຮັບສູ່ປີທ່ອງທ່ຽວລາວປີ 2018. ຍິນດີຕ້ອນຮັບສູ່ປະເທດລາວ ຄົນລາວມີນ້ຳໃຈຮັກຄວາມປອງດອງ. ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນອາທິດ, ຊຶ່ງຂ້າພະເຈົ້າຍັງຢູ່ກັບທ່ານຄຳພັດ ບົວລົມ ແລະ ທ່ານນາງພອນທິບ ບົວລົມ ຊຶ່ງເປັນເຈົ້າຂອງນາເດຍຟາມແຫ່ງນີ້. ແລະ ຫຼາຍຄົນກໍສົນໃຈວ່າມານີ້ການໃຊ້ຈ່າຍນີ້ຊິຫຼາຍໜ້ອຍປານໃດ, ນອກຈາກທີ່ອາຫານຫຼາກຫຼາຍນີ້ ເພິ່ນເວົ້າວ່າກະບໍ່ແພງແລ້ວ. ເຈົ້າ. ແຕ່ວ່າຄ່າຜ່ານປະຕູເຮົາເດ ເຮົາມີນະໂຍບາຍແນວໃດ? ເຈົ້າ. ເຂົ້າມານີ້. ເຈົ້າ. ສຳລັບຄ່າຜ່ານປະຕູເນາະ ເວລາທ່ານຈອດລົດເຂົ້າມາປຶບ ພວກເຮົາຈະບໍ່ເກັບຄ່າຝາກລົດ ເຈົ້າ ຄ່າຈອດລົດເນາະ ຍົກເວັ້ນແຕ່ລົດຈັກ. ເຈົ້າ ລົດຈັກນີ້ເຮົາໄດ້ຈ້າງຄົນມາຍາມເນາະ. ເຈົ້າ ສຳລັບລົດໃຫຍ່ນີ້ເຮົາຈະບໍ່ໄດ້ເກັບຫຍັງເນາະ. ສຳລັບເຂົ້າມາແລ້ວ ຄັນເດັກນ້ອຍຕ່ຳກວ່າ 70 ເຊັນລົງມານີ້ແມ່ນເຂົ້າຟຣີ. ໂອ້ ເຈົ້າ ເຈົ້າ ເຂົ້າຟຣີ. ຄັນເດັກນ້ອຍຢູ່ລະຫວ່າງມັດທະຍົມອີ່ຫຍັງກໍຈະຢູ່ຜູ້ລະ 10 ພັນ. ເຈົ້າ ສຳລັບຜູ້ໃຫຍ່ນີ້ແມ່ນເຮົາເອົາ 17 ພັນ. ເຈົ້າ ເນາະ 17 ພັນ. ແມ່ນ ໂຕນີ້ແມ່ນຊ່ອຍໃນການບຳລຸງຮັກສາສັດ ເລື່ອງຊົດເຊີຍເລື່ອງຄ່າໃຊ້ຈ່າຍອາຫານສັດວ່າຊັ້ນຊະເນາະ. ເຈົ້າ ຫຼາຍທ່ານກໍຊິວ່າ ຂອງເຮົານີ້ສູງກວ່າບ່ອນອື່ນຫັ້ນ 2000 ກີບ ກໍແມ່ນ ແຕ່ວ່າພວກເຮົາບໍ່ໄດ້ເອົາຄ່າຈອດລົດ ແລ້ວພວກເຮົາກໍ ອາຫານບັດນີ້ ອາຫານຢູ່ນີ້ຫັ້ນຖືກກວ່າບ່ອນອື່ນທີ່ເຮົາສຶກສານີ້ປະມານ 30 ເປີເຊັນແລ້ວ. ເຈົ້າ ຖືວ່າມານີ້ປຶບ ກໍຖືວ່າທ່ານໄດ້ຫຼຸດ 30 ເປີເຊັນລະເລື່ອງອາຫານ. ເຈົ້າ ນອກຈາກກິນຫຼາຍເນາະ. ເຈົ້າ ກິນຫຼາຍກໍໄດ້ຈ່າຍຫຼາຍເນາະ. ກິນຫຼາຍຈ່າຍຫຼາຍ ເປັນຂອງທຳມະຊາດຢູ່ແລ້ວ. ເຈົ້າ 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 ບາງຄອບຄົວນີ້ມາບໍ່ຈຳເປັນຮອດແສນກີບກໍໄດ້. ຕົວຢ່າງວ່າ ສອງພໍ່ແມ່ລູກນີ້ ພໍ່ແມ່ລູກກໍໝົດຢູ່ປະມານ 40-50 ພັນຄ່າຜ່ານເນາະ. ເຈົ້າ ມາກິນເທົ່າໃດ ອັນນັ້ນ ກິນຕຳບັກຫຸ່ງເທົ່າໃດ? ກໍ 65 ພັນ. 65 ພັນ. ກິນລູກຊີ້ນ ລູກຊີ້ນກໍ 15 ພັນ. 15 ພັນເປັນ 30 ເນາະ. ແລ້ວກໍກິນເຂົ້າໜຽວ ສົມມຸດວ່າກິນເຂົ້າໜຽວຊັ້ນ ເງິນແສນໜຶ່ງມາທ່ຽວໄດ້ໝົດມື້. ເຈົ້າ ທັງຄ່າເຂົ້າຊົມອີ່ຫຍັງໄດ້ໝົດມື້ເລີຍ. ເຈົ້າ ເຈົ້າ ມາເຖິງນີ້ແຫຼ່ງທ່ອງທ່ຽວນີ້ຫຼາຍຄົນເຂົ້າມານີ້ກະ ໂອ້ ມາແລ້ວມັນຊິເຫັນຫຼາຍສິ່ງຫຼາຍຢ່າງ ແຕ່ວ່າໃນນາເດຍຟາມນີ້ກໍມີຫຼາຍແລ້ວ. ຖາມວ່າທິດຂະຫຍາຍຕໍ່ໄປນີ້ ເຮົາຊິເພີ່ມຫຍັງຕື່ມເພື່ອໃຫ້ດຶງດູດຄົນເຂົ້າມາທ່ຽວຊົມນີ້ໃຫ້ມັນຫຼາຍຂຶ້ນນຳມື້? ເຈົ້າ ທິດຕໍ່ໄປເນາະ ເຮົາກໍຈະພັດທະນາສິ່ງທີ່ເຮົາມີນີ້ໃຫ້ມັນດີຂຶ້ນ. ຕົວຢ່າງວ່າເຮົາຈະເພີ່ມພື້ນທີ່ສີຂຽວ.